ງາມໆ ງາມໆ. ເອົາ ຂອບຄຸນ ຂອບຄຸນທາງແມ່ເພິ່ນແດ່ທີ່ຄິດເຫັນເນາະ ຢາກຊົດຊ່ວຍທັງລູກທັງເຕົ້າ. ໂດຍ. ໂດຍ ຈັ່ງໃດຂອບບຸນຂອບຄຸນທາງແມ່ຫຼາຍໆເດີ ທີ່ວ່າຊື້ແຮ່ກັບຊາຍໃຫ້ລູກເນາະ. ຈັ່ງໃດກໍຂໍໃຫ້ແມ່ແລ້ວກໍພໍ່ຄອບຄົວຢູ່ດີມີແຮງ. ໂອ້ ເນາະ ຄັກອີ່ຫຼີເນາະ. ພີ່ນ້ອງ FC ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີເນາະ. ພົບພໍ້ກັບບ່າວຈິດ ອຸທຸມພອນຄືເກົ່າເນາະ. ມື້ນີ້ວັນນີ້ກໍດີໃຈຫຼາຍພີ່ນ້ອງເອີຍ ທີ່ວ່າໄດ້ຮັບນ້ຳຈິດນ້ຳໃຈເນາະ ຈາກທາງແມ່ຢູ່ອອສເຕຣເລຍ ພີ່ນ້ອງເອີຍ. ກໍເປັນແຮ່ກັບຊາຍ ຄລິບເກົ່າ ຄລິບກ່ອນນະໄປລົງເນາະ ລົງວ່າທາງແມ່ເພິ່ນຢູ່ອັນນ່າ ສະຫະລັດອາເມລິກາ ພີ່ນ້ອງເອີຍ. ກະຢູ່ທາງອອສເຕຣເລຍເດີພີ່ນ້ອງເດີເນາະ. ຜູ້ຢູ່ບັກເກິກບັກໄກພີ່ນ້ອງເອີຍເນາະ ຍັງອັນນ່າ ມີນ້ຳຈິດນ້ຳໃຈບີແບ່ງໃຫ້ ຖືວ່າຢາກໃຫ້ທັງບ່າວຈິດ ແລະກະທັງມີນາເນາະ ໄດ້ ອັນນີ້ກະຖືວ່ານ້ອມຮັບເອົາເນາະ ຫານ້ຳຈິດນ້ຳໃຈຂອງທາງແມ່ເດີແມ່ເດີເນາະ. ມີແຕ່ຊິພະຍາຍາມຫາເງິນຫາຄຳໃຫ້ມັນໄດ້ເນາະ ໃຫ້ມັນຂຶ້ນມັນເກີນຫັ້ນແຫຼະ ເຮັດຈັ່ງໃດຊັ້ນ. ເອົາ ມີແຕ່ວ່າຂໍຂອບຄຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍ. ທາງແມ່ເພິ່ນກະຕິດຕາມບ່າວຈິດມາຕັ້ງແຕ່ຊ່ວງແລກໆພຸ້ນແຫຼະເນາະ ກະຖືວ່າຫຼາຍພາຫຼາຍປີຢູ່ ແຕ່ວ່າທາງແມ່ເພິ່ນກະບໍ່ເຄີຍລືມພີ່ນ້ອງເອີຍເນາະ ຍັງຄິດເຫັນລູກເຫັນເຕົ້າຢູ່. ອັນນີ້ກະທາງບ່າວຈິດເອງກະດີໃຈຫຼາຍແມ່ເອີຍ ກະຊິຕັ້ງຈິດຕັ້ງໃຈໃຫ້ສົມກັບທາງແມ່ໄວ້ວາງໃຈເນາະ. ກະຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ ຖ້າຫາກວ່າເວົ້າໃນເລື່ອງຂອງທາງແມ່ເພິ່ນນີ້ເຄີຍຊ່ວຍເຫຼືອບ່າວຈິດມາກ່ອນນີ້ ກະຄືຈະເປັນອັນນີ້ແຫຼະເນາະ ໂຕະຕັ້ງນີ້ແຫຼະພີ່ນ້ອງເອີຍ. ອັນນີ້ກະເປັນຍ້ອນທາງແມ່ເພິ່ນນີ້ແຫຼະຊ່ວຍເນາະ. ອັນນີ້ກະຍັງຖ້າລົດຖອກດິນເພິ່ນຢູ່ພີ່ນ້ອງເອີຍ. ເມື່ອເຊົ້ານີ້ເອົາຊາຍມາ ຂັ້ນຕອນຕໍ່ໄປນີ້ຄືຊິເປັນອັນນ່າແຮ່ພີ່ນ້ອງເອີຍ. ບາດນີ້ກະໄດ້ ດຽວຊິລໍຖ້າລົດເພິ່ນມາສົ່ງແຮ່ກ່ອນເດີພີ່ນ້ອງເດີເນາະ. ໄປຊະພີ່ນ້ອງ FC ລໍຕິດຕາມຮັບຊົມເບິ່ງໄປນຳກັນເນາະ. ໂອເຄພີ່ນ້ອງເອີຍ ແຮ່ກັບຊາຍພີ່ນ້ອງເນາະ. ມື້ນີ້ວັນນີ້ທາງບ່າວຈິດເອງກະໄດ້ສັ່ງແຮ່ກັບຊາຍເນາະ ເອົາມາໃຫ້ທາງມີນາແລ້ວ ບາດນີ້ກະໄດ້ເນາະ. ຮ້ອນແທ້ອັນນີ້ເນາະ. ຮ້ອນແທ້ຮ້ອນວ່າ ແຕ່ອົງສານີ້ເນາະ. ເອົາ ພີ່ນ້ອງເອີຍ ແຮມເອົາບໍ່ດີພີ່ນ້ອງເອີຍເນາະ. ໂອ້ຍ ເກືອບພະລາລົ້ມ ເບິ່ງເນາະ. ເອົາໄວ້ໃສວ່າຊັ້ນ. ເອົາເລີຍ ເອົາເລີຍ. ໂອ້ ບໍ່ຂຶ້ນເນາະ. ມັນສັ່ນບໍ່? ໂອເຄ ຮຶບ ເອົາເລີຍ. ເນາະ ຄັກອີ່ຫຼີນີ້ເນາະ. ຄັກອີ່ຫຼີນີ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ດຽວ ອອກແລ້ວ ອອກແລ້ວ ດຽວໂອນໃຫ້ເດີ ອ້າຍເດີ. ໂອເຄ ໂອເຄ ເປັນເງິນໂອນພີ່ນ້ອງເນາະ ເພາະວ່າທາງຜູ້ໃຫຍ່ເພິ່ນຝາກມາໃຫ້ 3 ລ້ານປາຍ 3 ລ້ານ 2 ແສນ ກະຊິອັນນ່າ ໂອນໃຫ້ທາງອັນນ່າ ອ້າຍເພິ່ນເນາະ. ຮະ ດຽວໂອນໃຫ້ເນາະ ດຽວໂອນໃຫ້ວ່າ ດຽວໂອນໃຫ້ກັບລາວ. ເປັນ ເພາະທາງຜູ້ໃຫຍ່ເພິ່ນຝາກມາໃຫ້ ແລ້ວບໍ່ໄດ້ອັນນ່າ ເອົາເງິນອອກມາເລີຍ ມີແຕ່ຢູ່ໃນບັນຊີເລີຍພີ່ນ້ອງເອີຍ. ຮ້ອນເນາະ. ອັນນີ້ຖອຍຕຳເອົາເລີຍ ອັນນີ້ຂອງຊາຍຄືຢຽບດ້ວຍເລີຍ. ເປັນຈັ່ງໃດ? ວ່າຖອຍລົດໄຖຕຳເອົາເລີຍ ອັນນີ້ ບໍ່ດອກເນາະ ຄິດໜັກຢູ່ເດ້ອັນນີ້ເນາະ. ບໍ່ ມັນບໍ່ໄດ້ຂາຍຊ່ຳນີ້ນະ. ໂອ້ ເອົາລົດເຈົ້າໃຫ້ບໍ່ຈິດ ໃຈເກີນຮ້ອຍແທ້ຊ່າງນີ້ເນາະ. ໃຈເກີນຮ້ອຍຕິ. ຫາກຊິຂຸດອອກຢູ່ເລັກນ້ອຍເນາະ ເຫັນວ່າກໍໄດ້ ປູນໝັງນະ ຈັ່ງຊວນມາ ເນາະ ພີ່ນ້ອງເອີຍ. ຝົນທາງນີ້ນາເພິ່ນກໍໄດ້ ເອົ້າ ສະບາຍດີ ສະບາຍດີ ລຸກແລ້ວບັດນີ້ເນາະ. ພີ່ນ້ອງເອີຍ ຮຽບຮ້ອຍບໍ່ ເທຄານເຮົາ? ຮຽບຮ້ອຍແລ້ວມື້ນີ້. ດຶບໃສ່ນີ້ ມັນແລ້ວນະຫວາ ດຶບໃສ່ໃຫ້ມັນແລ້ວເນາະ. ຮ້ອນຄັກກະດີ ສຸດຍອດພີ່ນ້ອງເອີຍ. ໂອ້ ລວດມາຫັ້ນກໍໄດ້ຫຼາຍເຕີບ ພໍດີລວດມາອັນແຖບນີ້ພໍດີທົ່ວເລີຍນະ. ຮະ ຊິເປັນຫຍັງ ກິນໄດ້ຢູ່. ເອົາໄວ້ກ່ອນ ເອົາໄວ້ກ່ອນ. ອໍ ເດີ ລວດມາກໍທົ່ວແຫຼະ ເນາະ ແຖວນີ້ເນາະ. ລວດໄປລວດມາກໍໄດ້ເດ້. ນີ້ກໍໄປກອຍຫັ້ນກໍລວດອີກ ທົ່ວເດ້ເນາະ. ໂອ້ ທົ່ວແລ້ວ. ກອຍໄປກອຍມາກໍທົ່ວແລ້ວ. ໄດ້ຫຼາຍເຕີບຢູ່ເດ້. ເບິ່ງບາງໜຶ່ງໄດ້ຫວ່າງນີ້ນະ. ບາງແລ້ວ ຂອງປູນສອງສອບໜຶ່ງເນາະ ນະ ມາຫາ ເອົາດິນແຫ້ງມາປູນຕະຫຼອດ ເກົ້າເນາະນະ ເກົ້າບໍ່? ເກົ້າ ເກົ້າເນາະ ເອົາພໍດີເອົາຂອງອັນນ່າເຂົາເຈົ້າກ່ອນເນາະ. ດຽວມັນຍາກດອກຊ່ວງ ໃກ້ ຊ່ວງໃສ່ໂດນເນາະ. ເກົ້າລໍ້ ເອົາໃສ່ໄປກ່ອນ. ດຽວມັນຊິບໍ່ໄດ້ຢືມມັນເອງ. ດຽວບໍ່ພໍ ບໍ່ໄດ້ ວ່າດອກເນາະ ບໍ່ໄດ້ຢືມ ບໍ່ຢືມດອກເນາະ ເບິ່ງຂ້າງແລ້ວຫຼາຍແຮງເນາະ. ຍັງເຫຼືອຢູ່ເປັນເຄິ່ງພຸ້ນ. ເທພື້ນແບບນີ້ແຫຼະ ໄປເທພື້ນອີກທາງອ້າຍວ່າຕິ. ເທໜ້ານີ້ ໜ້າກໍຕາມ ນີ້ກໍເທມາ ມາກໍບໍ່ເບິດດອກເນາະ. ນີ້ກໍເທຕໍ່ໃສ່ກັນໂລດ ເທໃສ່ກັນເນາະ. ກັນເປື້ອນນຳເລີຍຕິ. ນີ້ຍັງວ່າເທຕໍ່ໄປຢູ່ ບໍ່ເທກໍໄດ້. ເທມາຮອດສຸດເຮືອນນີ້ກໍພໍ. ເບິ່ງໄປພີ່ນ້ອງເອີຍ ເບິ່ງໄປ ເບິ່ງໄປເນາະ. ເທໄປ ເທໄປນີ້ກໍຊິເຕັມເບິດແລ້ວແຖວນີ້ເນາະ ເບິ່ງຄັກເດີແຖວນີ້. ເດືອຍມາໜ້າກໍແລກມານີ້ ເດືອຍມາໜ້າກໍລວດມານີ້ ລວດໄປ ເດືອຍໄປ ເດືອຍໄປ ບັດພໍເບິດຕິ. ພໍເບິດເດ້. ລວດອີກ. ໄດ້ຢູ່ພີ່ນ້ອງເອີຍເນາະ. ເດີ ພໍດີການເທຄານຂອງເຮົາພີ່ນ້ອງເອີຍເນາະ ກໍຄືຊິສຳເລັດບາດນີ້ກໍໄດ້. ອັນນີ້ເປັນຊາຍເນາະ ຊາຍຕົວນີ້ພີ່ນ້ອງເອີຍເນາະ ເອົາຊາຍໃໝ່ໆ ເອົາມາອັນນ່າ ມື້ເຊົ້ານີ້ ແລ້ວກະເພື່ອເພິ່ນແກະອອກຕົວນີ້ເນາະ ເພື່ອສະອີກນີ້ເນາະ. ຖືວ່າແກ້ຄານອອກແລ້ວກໍເຮົາສາມາດສະຖົມໄດ້ເນາະ ແມ່ນບໍ່? ໂອ້ ເດີ ຈະເອົາມື້ນີ້ໄດ້ແລ້ວ ຮະ? ໄດ້ຢູ່ດອກ ໄປເອົາມື້ນີ້ໄດ້ແລ້ວ ໄດ້ຢູ່ 2 ໂມງເອງເນາະ ຊ່ຳນີ້ ໄດ້ຢູ່ ແດດມັນອ່ອນກ່ອນເນາະ ແດດຍັງແຂງ ຈະໄດ້ໄປບໍ່ໄດ້ນີ້ເນາະ ມັນຄານີ້ວ່າຊັ້ນເດ້ ຢຽບໄປໄດ້ບໍ່? ເພື່ອມັນໝັ້ງເນາະ. ສຸດຍອດພີ່ນ້ອງເອີຍເນາະ. ຖືວ່າໂອເຄເລີຍພີ່ນ້ອງເອີຍ ເປັນຈັ່ງໃດ? ໄປໃຫ້ໄປນຳຢາກ່ອນ ດື່ມຢາກ່ອນ ດຽວກ່ອນເນາະ ນີ້ໆ ມາ ຂອບບຸນຂອບຄຸນທາງແມ່ເພິ່ນກ່ອນເນາະ ທີ່ວ່າທາງແມ່ເພິ່ນຊົດຊ່ວຍພີ່ນ້ອງເອີຍເນາະ ເພິ່ນຢາກອັນນ່າ ແມ່ນ ທີ່ວ່າເພິ່ນຢາກໃຫ້ມີ ເພິ່ນຢາກໃຫ້ໄດ້ເນາະ. ແຮ່ກັບຊາຍນີ້ບໍ? ແມ່ນໆ ແຮ່ກັບຊາຍ ບໍ່ແລ້ວກໍເພິ່ນກໍສ້າງກຳລັງຈິດກຳລັງໃຈໃຫ້. ກິນໃຫ້ໝົດ. ມາ ເອົາ ຂອບຄຸນ ຂອບຄຸນທາງແມ່ເພິ່ນແດ່ເດີເນາະ. ນັ່ງແບບນີ້ເລີຍບໍ? ເຮັດໃສເນາະ ຢູ່ກອງຫີນຊາຍນີ້ແຫຼະເນາະ ເຮັດໄດ້ຊະ. ໄດ້ຢູ່ ໄດ້ຢູ່ ນີ້ກໍໄດ້ ງາມໆ ງາມໆ. ເອົາ ຂອບຄຸນ ຂອບຄຸນທາງແມ່ເພິ່ນແດ່ທີ່ຄິດເຫັນເນາະ ຢາກຊົດຊ່ວຍທັງລູກທັງເຕົ້າ ໂດຍ. ໂດຍ ຈັ່ງໃດຂອບບຸນຂອບຄຸນຫາທາງແມ່ຫຼາຍໆເດີ ທີ່ວ່າຊື້ແຮ່ກັບຊາຍໃຫ້ລູກເນາະ. ຈັ່ງໃດຂໍໃຫ້ແມ່ແລ້ວກໍພໍ່ຄອບຄົວຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ປາດຖະໜາສິ່ງໃດຂໍໃຫ້ດັ່ງໃຈປາດຖະໜາເນາະ ອາຍຸໝັ້ນຂວັນຍືນເດີ. ແມ່ໃຫ້ລູກຊ່ຳນີ້ກໍຂໍໃຫ້ກັບໄປຫາແມ່ເຖົ້າຮ້ອຍເທົ່າພັນເທົ່າເດີ ສາທຸ. ລ່ຳໆລວຍໆ ພີ່ນ້ອງ. ແມ່ນ ດີອົກດີໃຈຫຼາຍໆ ຊິພາກັນຕັ້ງອົກຕັ້ງໃຈຫາເງິນຫາຄຳໃຫ້ໄດ້ຫຼາຍໆ ພີ່ນ້ອງ. ລວຍບັດນີ້ ບັດນີ້ເນາະ. ເອົາ ເວົ້າໃຫ້ກຳລັງໃຈເຈົ້າຂອງແດ່ ລວຍບັດນີ້ແລ້ວບັດນີ້ ພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງເອີຍ ຈົບຈາກນີ້ກໍຊິ ສົມມຸດວ່າແລ້ວ ແລ້ວນີ້ກໍຊິ ຄືວ່ານະ ພາກັນບືນຕໍ່ ຫາເງິນຜ່ອນຄ່າລົດຄ່າລານຳ. ອັນນີ້ກໍຈະເປັນໃນສ່ວນຂອງທາງ ພຸດດິ້ງ. ໝາຍຮອຍໄວ້ຮຽບຮ້ອຍແລ້ວເນາະ ພຸ້ນເນາະ ພຸ້ນ ມາປະຈຳຕາໄວ້ຮຽບຮ້ອຍແລ້ວເນາະ. ມາເປັນຄົນເຮັດພີ່ນ້ອງເອີຍ ວ່າຊັ້ນເດ້. ໂອເຄຊັ້ນພີ່ນ້ອງເອີຍ ແລະ ທາງຊ່າງກໍຖືວ່າສຳເລັດເສັດສິ້ນໄປ ຢູ່ໃນສ່ວນຂັ້ນຕອນຂອງຕົວນີ້. ແຕ່ເພິ່ນເທຄານກໍງາມຄັກ. ງາມ ງາມ ງາມ. ແຕ່ວ່າດິນນີ້ເຈົ້າຊິໃຊ້ໝົດເລີຍບໍ່? ໃຊ້ຈົນຖ້າມັນພໍແຫຼະເນາະ ຈັກ ຫຼາຍເລີຍ. ເພື່ອມັນພໍແຖວນີ້ແລ້ວເນາະ ຈັກຫຼາຍຊ່ຳໃດແລ້ວ ນີ້ແມ່ນເບິດໄດ້ແຖວນີ້ເນາະ ນີ້. ຖືວ່າ ໂອ້ ຄັກຫຼາຍພີ່ນ້ອງເອີຍເນາະ. ຫຼາຍແລ້ວວ່າຈິດ ໄດ້ຫົກລົດຫຼັງໜຶ່ງພຸ້ນ ດິນນະ. ບໍ່ຮອດດອກ ຮອດບໍ່ຫຼັງໜຶ່ງ ບໍ່ຮອດດອກເນາະ ອັນນີ້ເນາະ ບໍ່ຮອດດອກຫຼັງໜຶ່ງນີ້ເນາະ. ຈັ່ງວ່າກັນ ໄຄແລ້ວ ອີກເທື່ອເນາະ ໃສ່ສະໂລມມາທຸງນະພວກເຮົາລະ. ກະເຮັດໄດ້ຊັ້ນເນາະ. ໃສ່ສະໂລມກັນ ຈັ່ງຊິລຸກມາ. ຊັ້ນກໍຊັ້ນ ຊິໄດ້ລຸກ. ລອງໄປເນາະ. ວ່າຄັນເຂົາເອົາດິນຈັບເຈືອເຂົາຢູ່ ດິນໄຮ່ນາໄຮ່ນີ້ເຂົາຢູ່. ວ່າເຂົາມາສົ່ງໃຫ້ກໍໄດ້ ສົ່ງຕິ. ເຂົາວ່າດິນໄຮ່ນານະ ເຮົາມາຍູ້ເຂົານີ້ລົດໜຶ່ງ ຫຼືສອງລົດໜຶ່ງກໍ ບັດນີ້ເຮົາເອົາຊາຍປົກເທິງມັນ. ເຖິງວ່າມັນກໍຊິມີບໍ່ ບ້ານເຮົາມີ ມັນກໍຊິຍູດໄປຢູ່. ເອົ້າ ເຂົາມາຈົກເລີຍເດ້ ແລ້ວລົດໝໍແປ້ວ ໝໍນັ້ນແລ່ນຢູ່ກິນ. ອໍ ມັນແລ່ນມາຢູ່ກິນ. ເອົາຫຼັງໜຶ່ງເນາະ. ເຂົາຊິມາຖົມທາງນີ້ໄປຈັກ ຖົມທາງບ້ານເຮົານີ້ ຈາກແຕ່ວັງກົກຂາມໃຫຍ່ອອກໄປພີຊານີ້. ຖອກໃສ ຖອກຂ້າງທາງຫັ້ນໄດ້ບໍ່? ໂອ້ ດີກໆ ວັງເດີ ຂ້າງເລົ້າ ເນາະ ຂ້າງເລົ້າເນາະ. ດີກຂ້າງເລົ້າຫັ້ນເຈ້ ແຕ່ວ່າໃຄກວ່າເອົາອັນນີ້ຈັກເນາະ ໃຄກວ່າເອົານີ້ເບິດ. ບັດນີ້ເຮົາມາຖົມກ່ອນ ເອົາດິນໂຕເຮົາ ແມ່ນໆໆ ນັ້ນນະມາຖົມກ່ອນບາດນີ້. ເອົາຊາຍປົກເທິງມັນ. ແມ່ນຢູ່ ແມ່ນຢູ່ ໝ່ອງໃດມັນເປັນຮ່ອງເປັນຫຍັງ ມັນກໍຊາຍມັນກໍຊິແລ່ນລົງ. ໄດ້ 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 ຫົດນ້ຳຫົດນີ້ມັນກໍ ໂຕນີ້ກໍຊິແລ່ນລົງນະ. ມັນກໍ ມັນຊິອີກກັນອີກ ໃຄກວ່າເຮົາຊື້ຊາຍມັນກໍແພງກວ່າເນາະ. ຊາຍຢ່າງໜັກເລີຍເນາະ. ໜັກເລີຍ. ມັນກໍຜ່ອນເບົາໄປອີກ. ບໍ່ ຄັນວ່າເຂົາເຈົ້າຍັງຊິມາຢູ່ບໍ່ເນາະຊັ້ນ? ມາ ຂຶ້ນໄປຫາເຂົາ ເຂົາກໍລົງມາສົ່ງໃຫ້ໂລດແຫຼະ. ຢູ່ໃສເກາະນີ້? ເຂົາຈົກຢູ່ນາໃຜ? ປີນັ້ນເວົ້າຢູ່ໃນກິນນີ້ ນາຕາຄອງ ຕາຄອງ ພາກນາບຸນຈັນໄປນະ. ນາບ້ານຫ້າງນີ້ແຫຼະ ຂຶ້ນໄປແຖວນັ້ນແຫຼະ ແຖວເຮືອນທີ່ຈິງເລາະໆ ແຖວນັ້ນ. ໂອ້ ແຖວນັ້ນ. ເອົາ ເຮືອນບຸນຈັນໄປ. ມັນຂີ້ຮ້າຍນ້ອງໂຕ. ມັນດິນເດ້ຂີ້ຮ້າຍ. ນີ້ເປັນດິນແຮ່ ດິນແຮ່ ດິນແຮ່ເດ້ ໃຫ້ຖົມທາງ ດິນແຮ່ຄັກແລ້ວເນາະ. ດິນແຮ່ຄັກແລ້ວຖົມທາງ. ຍັງບໍ່ເມືອງ່າຍແລ້ວວ່າເນາະ. ກະມາມື້ນີ້ຈ້ະ ບໍ່ເມືອງ່າຍ ມັນຫາກະມາຈົກມື້ນີ້ແຫຼະ. ແລ້ວພີ່ນ້ອງເອີຍ ດຽວຄືວ່າແຫຼະ ອັນນີ້ກໍປະມານເທົ່າໃດກໍ 200,000 300,000 ເນາະ ແມ່ນບໍ່? ບໍ່ແມ່ນສອງ ລົດໜຶ່ງ 200,000 ບໍ່ ເຮົາມາ ເຮົາມາຖອກຊື່ ໆ ມາຖອກຊື່ 200,000. ມັນກໍໂຍດໄປໄດ້ນີ້ ບາດນີ້ເຮົາຊາຍນີ້ ເຮົາຊວນເຂົານີ້ ມັນເຫຼືອກໍໄວ້ກໍບາດນີ້. ເຫຼືອເຮັດງານໂອເດີພີ່ນ້ອງເອີຍເນາະ. ມາໃສ່ຈັກສອງລົດນີ້ໂອເຄເດີ ອຸ້ມເອີຍ. ຈະເຕັມເຮືອນ ເອົາຊາຍຕົວນີ້ປົກໜ້າ. ເອົາສອງບໍ່ຊະ? ເອົາສອງ ຫຼັງໜຶ່ງກໍພໍນັ້ນແຫຼະ. ຫຼັງໜຶ່ງຈະວ່າໄດ້ຈັກນີ້ ໄດ້ບໍ່? ແມ່ນໆ ໄວ້ໃສ່ນີ້ເດ້. ເຮີ້ຍ ມັນຢາກຊິອ່າງໆເດ້ໝ່ອງນີ້. ເອົາລົດໜຶ່ງ. ເອົາຫີນຊາຍຊະໄປກໍໄດ້ໄວ້ແຕ່ນີ້. ລົດເບິ່ງໄດ້ແຖວນີ້ກໍຍັງໄຄເດ້. ແມ່ນໆ. ດິນແຮ່ນັ້ນໄດ້ປົນກັນເລີຍ. ຍັງຫົນທາງ ຫົນທາງກໍຊິເອົາຊິມສ່ວນວີມາໃສ່ທາງນີ້ໂລດ ເປັນຫຍັງເນາະ. ວີໃສ່ໂລດໄດ້. ແມ່ນ ວີທັບອັນນີ້ໂລດໄດ້. ວີທັບຕິ. ຍາຍໆ ຄົນບໍ່ຕິດຕິດ. ອັນນີ້ເນາະ. ໝັ້ງກັນນັ້ນ. ໄດ້ໆ ພີ່ນ້ອງເອີຍເນາະ ໄດ້ໆ ຊັ້ນເນາະ. ຖືວ່າແລ້ວໄປແລ້ວພີ່ນ້ອງເນາະ ຂັ້ນຕອນຕໍ່ໄປຄືຊິເປັນພຸ້ນແລ້ວບັດນີ້ ໃນສ່ວນຫຼັງຄຸງຫຼັງຄາໄປເນາະ ພີ່ນ້ອງ FC ເອີຍ. ຄັນເອົາອັນນ່າໄມ້ມາກໍດຽວໃຫ້ຊ່າງເພິ່ນອັນນັ້ນກ່ອນເນາະ ໃຫ້ຊ່າງເພິ່ນເລົາໄວ້ເນາະ ເລົາໄວ້ ມາພ້ອມກ່ອນບັດນີ້ ເພາະວ່າມີຄ່າສັງກະສີແລ້ວ ມີຄ່າຈ້າງຊ່າງແລ້ວ ດຽວບໍ່ຈິດເອງຊິບອກເພິ່ນມາເຮັດໃໝ່. ມີແຕ່ຂັ້ນຕອນຕໍ່ໄປຄືໃນເລື່ອງຊິເອົາໄມ້ມາແລ້ວ ມື້ອື່ນລາວຊິມາກົບຫັ້ນນະ ບໍ່ໄດ້ກໍທາງຊ່າງເພິ່ນເນາະ. ມື້ນີ້ຖືວ່າໂອເຄເນາະ ທັງແຮ່ທັງຊາຍ ເປັນທັງແມ່ໃຈດີແມ່ໃຈບຸນທີ່ຄິດເຫັນເນາະ ພີ່ນ້ອງ FC. ເອົາ ດຽວຊິອັນນ່າ ຖ່າຍລອບໆໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງໄປເນາະ. ອັນນີ້ກໍຄືທັງບໍ່ຈິດເນາະ ກັບອັນນ່າ ຊິໄດ້ອັນນ່າ ອອກມາ ເອົາລົດອອກມາ ຊິໄດ້ເອົາລົດໄຖອອກໄປເອົາໄມ້. ນີ້ເປັນກອງຂີ້ດິນຊາຍເນາະ ທັງເຖົ້າແມ່ເນາະ ຢູ່ອອສເຕຣເລຍ ພີ່ນ້ອງເອີຍເນາະ. ເວົ້າຂໍໂທດຂໍອະໄພຫຼາຍໆເນາະ ຫຼົງເນາະ ຫຼົງເວົ້າ ພີ່ນ້ອງເອີຍ. ທີແລກຄິດໄປເວົ້າວ່າອັນນ່າ ຢູ່ສະຫະລັດອາເມລິກາເນາະ ຢູ່ອອສເຕຣເລຍເດີ ພີ່ນ້ອງເດີ. ນີ້ເດ້ເປັນກອງຂີ້ດິນຊາຍເນາະ ກອງຂີ້ດິນຊາຍທີ່ທາງເຖົ້າແມ່ເພິ່ນເນາະ ແບ່ງນ້ຳຈິດນ້ຳໃຈໃຫ້ເນາະ. ກໍຂໍຂອບບຸນຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ. ອາຍຸໝັ້ນຂວັນຍືນເດ້ແມ່ເອີຍ. ສິ່ງທີ່ສຳຄັນກໍຂໍໃຫ້ຢູ່ດີມີແຮງຫັ້ນແຫຼະ. ສິ່ງໃດທີ່ເວົ້າຜິດພາດໄປກໍຂໍໂທດຂໍອະໄພນຳ. ແລ້ວກໍ ໂອ້ຍເນາະ ດີໃຈ. ສິ່ງທີ່ສຳຄັນທີ່ສຸດກໍ ໂອ້ຍ ຂາດບໍ່ໄດ້ກໍດີໃຈແຫຼະພີ່ນ້ອງເອີຍ ດີໃຈອີ່ຫຼີ. ດີໃຈຄັກດີໃຈແນ່ເນາະ. ນັ້ນແຫຼະພີ່ນ້ອງເອີຍ ແມ່ຢູ່ອອສເຕຣເລຍ ເພິ່ນອັນນ່າ ຝາກເງິນມາໃຫ້ຊື້ແຮ່ກັບຊາຍ. ໂດຍ ໂດຍ. ເນາະ ທີແລກ ດີໃຈແລ້ວເນາະ ເພິ່ນ ແມ່ນໆ ຝາກມາ ໃຫ້ດີໃຈເດ້. ຊ່ອຍລູກຊ່ອຍເຕົ້າຊິໄດ້ ຊ່ອຍລູກຊ່ອຍເຕົ້າ ດີໃຈບໍ່? ເອົ້າ ດີໃຈແລ້ວ ບໍ່ມີຊິໄດ້ ລູກເຕົ້າຫາເງິນບໍ່ໄດ້ຊິໄດ້ ພໍ່ແມ່ຝາກມາໃຫ້. ເອົາ ຂອບບຸນຂອບຄຸນທາງແມ່ເດີ ແມ່ເດີເນາະ. ຂອບບຸນຂອບຄຸນເດີ. ພໍ່ແມ່ຝາກມາໃຫ້. ແມ່ນໆ ຊິໄດ້ ຍັງເຊົາເກເລຢູ່ຫັ້ນລະ. ນີ້ກໍຍັງບໍ່ໄຄຢູ່ບໍ່ນີ້? ຮະ? ຍັງບໍ່ໄຄຢູ່ບໍ່ ຫຼືຈັ່ງໃດ? ໄຄກໍ ຍືດຍາວ ຍືດຍາວແທ້ເນາະ. ມັນຍັງບໍ່ຊ່ວງວະຢູ່. ຍັງບໍ່ຊ່ວງບໍ່? ຊ່ວງວະປານໃດ. ໂດຍ ໂດຍ. ໃສ່ສະໂລມເບິດຖົງໜຶ່ງເລີຍ. ໃສ່ສະໂລມເບິດຖົງໜຶ່ງ. ເອົາເດີແມ່ເດີເນາະ ຄືຊິປະມານນີ້ແລ້ວຊັ້ນ. ຊິໄດ້ໄປເອົາໄມ້ກ່ອນເນາະ ເອົາມາໄວ້ກ່ອນ ເອົາມາໄວ້ໃຫ້ຊ່າງເພິ່ນເອົາຂຶ້ນໄວ້ຖ້າເນາະ ເອົາຂຶ້ນໄວ້ຖ້າ ຈັກຍາມໃດແລ້ວບັດນີ້ກໍໄດ້ພີ່ນ້ອງເອີຍ. ຖ້າວ່າໄດ້ມຸງນະໄຄແນ່ເນາະ ແບບວ່າເຮົາເອົາຂຶ້ນ ມາເພິ່ນບໍ່ໄດ້ກໍ່ບໍ່ຊະ ບໍ່ໄດ້ກໍ່ບໍ່? ບໍ່ໄດ້ກໍ່ເດ້ ເຮົາມັນຕ້ອງໄດ້ຈ້າງອີກເດ້ແມ່ເອີຍ. ເອົາຈ້າງກັບເພິ່ນກໍ່ແລ້ວກໍເອົາໃຫ້ເພິ່ນບາດນີ້. ເອົ້າ ຕິດໜີ້ເອົານີ້. ອໍ ແມ່ສັ່ງໃຫ້ຕິດໜີ້ ແມ່ສັ່ງໃຫ້ຕິດໜີ້ເລີຍເນາະ. ຕິດໜີ້ໄດ້ ໄດ້ ໄດ້ ຈັ່ງບໍ່ມີ ມື້ໃດກໍໄດ້ ອັນຢູ່ຕິດໜີ້ເອົານີ້ແຫຼະ. ເຮີ້ຍ ຄັກແທ້ເນາະ ຜູ້ເພິ່ນຢາກໄດ້ເງິນເນາະ ກໍຊິວ່ານີ້ກໍໄດ້. ເອົາ ທັງມີນາ ກໍຖືວ່າດີໃຈເນາະ. ດີໃຈຫຼາຍ. ດີໃຈຫຼາຍ. ເອົາ ສະບາຍດີກ່ອນ ມາ ສະບາຍດີກ່ອນ. ສະບາຍດີ ສະບາຍດີ ຢູ່ດີມີແຮງເດີແມ່ເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຝັ່ງໄທຝັ່ງລາວ ທາງຕ່າງປະເທດເນາະ. ຢູ່ດີມີແຮງ ສະບາຍດີ ສະບາຍດີ. ໂດຍ ໂດຍ.